ກົດໝາຍທີ່ກຳນົດໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ຜ່ານການຄົ້ນຄວ້າສັງລວມເບື້ອງຕົ້ນ ຕາມໜັງສືສະເໜີ ແລະ ການຢັ້ງຢືນຄວາມກຽມພ້ອມຂອງບັນດາອົງການທີ່ມີສິດສະເໜີສ້າງ ແລະ ປັບປຸງກົດໝາຍນັ້ນ, ມີກົດໝາຍຈຳນວນທັງໝົດ 78 ສະບັບ, ສ້າງໃໝ່ 19 ສະບັບ, ປັບປຸງ 59 ສະບັບ, ຊຶ່ງແບ່ງໃສ່ແຕ່ລະຂົງເຂດດັ່ງນີ້. ກ, ກົດໝາຍວ່າດ້ວຍຂົງເຂດປົກຄອງຍຸຕິທຳ ມີເກົ້າສະບັບ, ສ້າງໃໝ່ສີ່ສະບັບ, ປັບປຸງຫ້າສະບັບ. ຂ, ກົດໝາຍຂົງເຂດເສດຖະກິດ ມີ 44 ສະບັບ, ສ້າງໃໝ່ 11 ສະບັບ, ປັບປຸງ 33 ສະບັບ. ກົດໝາຍຂົງເຂດວັດທະນະທຳສັງຄົມ ມີ 20 ສະບັບ, ສ້າງໃໝ່ສາມ, ປັບປຸງ 17 ສະບັບ. ກົດໝາຍຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ມີຫ້າສະບັບ, ສ້າງໃໝ່ໜຶ່ງສະບັບ, ປັບປຸງສີ່ສະບັບ. ກົດໝາຍຂົງເຂດການຕ່າງປະເທດ ແມ່ນບໍ່ທັນໄດ້ຮັບຂໍ້ມູນເນາະ. ສຳລັບລາຍຊື່ກົດໝາຍແຕ່ລະສະບັບ ໄດ້ກຳນົດໄວ້ໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 10 ຊຶ່ງໄດ້ແຈກຢາຍໃຫ້ບັນດາທ່ານສະມາຊິກສະພາແຫ່ງຊາດ. ໃນນີ້ມີກົດໝາຍຈຳນວນເຈັດສະບັບ ແມ່ນຢູ່ໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມານີ້ ຂອງສະພາຊຸດທີ 9 ແຕ່ບໍ່ສາມາດຈັດຕັ້ງປະຕິບັດໄດ້, ກໍໄດ້ນຳເຂົ້າຢູ່ໃນແຜນສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດຊຸດທີ 10. ທັງໝົດທີ່ກ່າວມານັ້ນ ແມ່ນຄາດຄະເນແຜນການສ້າງ ແລະ ປັບປຸງກົດໝາຍຂອງສະພາແຫ່ງຊາດຊຸດທີ 10 ເພື່ອຂໍໃຫ້ບັນດາທ່ານໄດ້ມີຄວາມຄິດຄວາມເຫັນ, ຖືວ່ານຳເອົາມາທາບທາມເນາະ ເພື່ອຊິນຳໄປສະເໜີຕໍ່ກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ເປັນຜູ້ພິຈາລະນາຕົກລົງຮັບຮອງເອົາ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.